ເປັນຈັ່ງໃດ ພູມໃຈກັບລູກສາວບໍ່? ພູມໃຈ ລູກສາວງາມກວ່າໝູ່. ສະບາຍດີເປັນພາສາຝຣັ່ງໃຫ້ແດ່. Bonjour. C'est la première fois que je viens au Laos. ແມ່ນຕອນແລກທີ່ລາວມາຢູ່ລາວ. ໂອ້ ຄັ້ງແລກບໍ່? ສະບາຍດີທຸກຄົນ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງພຸດທະສອນ Channel. ມື້ນີ້ນ້ອງກັບ ຊົມພູ. ພວກເຮົາຢູ່ໃສຕອນນີ້? ຢູ່ໂຮງຮຽນສົບປ່າຫຼວງ. ຊຶ່ງໂຮງຮຽນນີ້ເພິ່ນມີກິດຈະກຳເນາະ. ແມ່ນ. ກໍຄື ງານຝຣັ່ງ. ຝຣັ່ງຫຍັງ? ບໍ່ຮູ້ ເວົ້າຕໍ່ບໍ່ໄດ້. ຄືທັບທິມເອງເນາະ ຮຽນຢູ່ໂຮງຮຽນລັດ. ແມ່ນ. ແລ້ວກໍຈະມີການຮຽນ ແບບເປັນພາສາຝຣັ່ງ. ຊຶ່ງອັນນີ້ນີ້ແມ່ນຮຽນທຸກມື້ເລີຍບໍ່? ແມ່ນໆ ເພາະວ່າມັນມີຕຶກພາສາລາວກັບຕຶກຝຣັ່ງ. ອໍ. ຖ້າຮຽນໄດ້ເກັ່ງກໍຈະໄດ້ຢູ່ຕຶກຝຣັ່ງ. ຄືທັບທິມຮຽນເກັ່ງ ແລ້ວກະໄດ້ຮຽນຕຶກຝຣັ່ງ. ແມ່ນ. ແລ້ວກະເປັນການຮຽນທຸກມື້ເລີຍໄດ໋ ແລ້ວກະມື້ນີ້ຫັ້ນກະພິເສດ ນ້ອງສາວພວກເຮົາສອງຄົນ ມີງານເຕັ້ນ ເພິ່ນຈະ ງານສະແດງເນາະ ເປັນການຮ້ອງເພງໂຊ ຊຶ່ງຮ້ອງເພງຝຣັ່ງພຸ້ນນະ. ດຽວໄປເບິ່ງກັນເນາະວ່າບັນຍາກາດຈະເປັນຈັ່ງໃດ. ທີ່ຈິງນາງບອກວ່າ ເອີຍ ນ້ອງຕ້ອງມາຮອດ 8 ໂມງໄດ໋. ຕອນຈັກໂມງລະ? ຈະ 9 ໂມງລະ. ຈະ 9 ໂມງລະ ຄືແບບ ພໍດີ 9 ໂມງ. ເອີ ລົດຫຼາຍແຮງ ແລ້ວກະມີລົດຂອງໂທລະພາບລາວນຳເນາະ ຄັນນັ້ນ. ອັນນີ້ກໍຈະເປັນໂຮງຮຽນສົບປ່າຫຼວງ ຮ້ານຄ້າ. ອັນນີ້ເປັນໂຮງຮຽນປະຖົມບໍ່? ມັດທະຍົມ ປະຖົມ. ຈະປະຖົມ. ດຽວບໍ່ໄດ້ແປງ ອໍ ໃສ່ສາຍຄໍອີກ ເລີດແທ້. ເອື້ອຍເພິ່ນມາເຊີໄພນີ້. ເປັນຈັ່ງໃດມື້ນີ້ ຮູ້ສຶກແນວໃດ? ເຈົ້າມາແຕ່ງໜ້າໃຫ້. ໂຊແລ້ວລະຫວາ? ຍັງບໍ່ໄດ້ໂຊ. ປານນັ້ນວ່າເຈົ້າຕ້ອງມາໃຫ້ທັນໄດ໋ ຕ້ອງໂຊ. ຢູ່ໃສ? ນັ່ງໃສກັນ? ດຽວເບິ່ງດູ ເອື້ອຍນ້ອງແຕ່ງໜ້າໃຫ້ເປັນແນວໃດ ງາມຢູ່ບໍ່? ງາມຢູ່ບໍ່? ຊິໃຫ້ປຽກຫູໃຫ້ເພິ່ນໃໝ່ກ່ອນ. ໂຊຈັກຄົນມື້ນີ້? ຫ້າ. 45 ຄົນເລີຍ. ມື້ນີ້ແບບມາເຕີມໃຫ້ນ້ອງໆພ້ອມນີ້ ເປັນຈັ່ງໃດ ແກ້ມແດງໂອເຄຢູ່? ບໍ່ໄດ້ອາຍ. ງາມແລ້ວເນາະ. ຊື່ຫຍັງ ແນະນຳຕົວແດ່ ຄ່ະ. ສີດາ. ໂອເຄ. ສີດາ. ນ້ອງຊື່ໃບມອນ. ເຄີຍເຫັນເອື້ອຍຢູ່ໃສ? ຢູ່ເຟສບຸກ. ແມ່ນບໍ່? ນ້ອງເດ້ຄືຜູ້ສະແດງນຳ. ໂອເຄ ເຂົາເຈົ້າບໍ່ເລືອກ. ເລີ່ມແລ້ວ ເລີ່ມແລ້ວ ເລີ່ມສະແດງແລ້ວ. ສູ້ໆນະ. ເອົາມາໄວ້ນີ້ ຕ້ອງໄດ້ມີຄວາມມາຍາດບໍ່ນຳຂ້ອຍ. ສູ້ໆນະ. Merci, au revoir. ຄຳພິມສະແດງຫຼືຍັງ? ຍັງ ໜ້າຈະ ນີ້ຕ້ອງໄປ ຕ້ອງໄປ. ເກັ່ງ ເກັ່ງ ເກັ່ງ. ບໍ່ໄດ້ຮຽນ ຂ້ອຍບອກຢູ່ ຂ້ອຍຈະໄປກັບເຈົ້າ ຄືບອກແລ້ວບໍ່ທັນ. ເອົ້າ ເຈົ້າ ຂ້ອຍກໍລາບໍ່ພ້ອມໄປນ້ອງ. ປ້າ ແມ່ຄືສວຍແທ້. ໂຮງຮຽນເນາະ. ແມ່ຄືຜູ້ທາລິບນີ້. ເບິ່ງພຸ້ນນະ. ເປັນຈັ່ງໃດ ພູມໃຈກັບລູກສາວບໍ່? ພູມໃຈ ລູກສາວງາມກວ່າໝູ່. ໂຕໃຫຍ່ທີ່ຢູ່ຂ້າງຫຼັງ. ເປັນຈັ່ງໃດ ເປັນຈັ່ງໃດ? ມັນບໍ່ຍິ້ມ. ລືມບົດ ລືມບົດ ຍ່າງໄປຍ່າງມາລະລືມ. ລືມບົດແນວໃດ? ເຕັ້ນບໍ່ຖືກ ເຕັ້ນບໍ່ຖືກ ເບິ່ງໝູ່. ຕື່ນເຕັ້ນເດ້ຊະ. ຈັງຫວະ. ເປັນແນວໃດ ເປັນແນວໃດ ລືມບົດຫວາເຮີ້ຍ? ບໍ່ໄດ້ລືມບົດ. ທີເຊີບໍ່ຫັ້ນ? ບໍ່ແມ່ນ. ແມ່ນ ໄປຫຼິ້ນເພິ່ນສອງ. ນາເປັນພາສາຝຣັ່ງ. ດຽວພາມາເບິ່ງກຳມະການ. ນີ້ຄືກຳມະການເນາະ ຈະມີທັງຝັ່ງລາວ ແລ້ວກະທັງຝຣັ່ງ. ນ້ອງເພິ່ນຊາຫົວ ພີ່ນ້ອງ ຂ້ອຍແປອອກ ແປໃຫ້ນ້ອງຟັງແດ່. 9 ໂມງຈົນຮອດ 11 ໂມງເລີຍ ກໍຈະເປັນໂຮງຮຽນຂອງນ້ອງໆປະຖົມ ກະຫຼາກຫຼາຍໂຮງຮຽນເນາະ ທີ່ວ່າມີສູນກາງພາສາຝຣັ່ງ ທີ່ວ່າມີໃນໂຮງຮຽນນັ້ນ ເອົາມາແຂ່ງຂັນກັນແຕ່ລະໂຮງຮຽນເນາະ. ອັນນີ້ກະມາຖ້າເບິ່ງກັນ ແຕ່ລະໂຮງຮຽນກະມີວິທີການສະແດງແຕກຕ່າງເນາະ ບໍ່ວ່າຈະເປັນການຮ້ອງ ການສະແດງ ບົດເວົ້າ. ເຮົາຟັງແລ້ວກະເຮົາເບິ່ງແລ້ວນ້ຳຕາໄຫຼໄປນຳ ໄຫ້ ຟັງບໍ່ອອກ ຟັງບໍ່ອອກ ບໍ່ເຂົ້າໃຈ. ຖືວ່າເດັກນ້ອຍລຸ້ນນີ້ເພິ່ນເກັ່ງ ແລ້ວກະມີຄວາມສາມາດຫຼາຍເນາະ ທີ່ແບບກ້າຄິດ ກ້າສະແດງອອກຕໍ່ໜ້າຄົນຫຼາຍໆແບບນີ້. ພີ່ນ້ອງເບິ່ງເລີຍນີ້ ສະໄໝລຸ້ນນ້ອງຍັງນ້ອຍໆຫັ້ນນະ ໜ້ອຍນັກຊິມີຄົນທີ່ກ້າສະແດງອອກປານນີ້. ຊົມພູ້ເດ ກ້າບໍ່ ແຕ່ນ້ອຍແບບນີ້? ບໍ່. ເປັນຫຍັງ? ບໍ່ມັກເວົ້າ. ໄປນີ້ ໄປໂລດ ໄປໂລດ ໄປຊີ້ແມ່ນບໍ່? ໜິ່ງກັນອອກກ້ອງ ໜິ່ງກັນອອກໜ້າກະດານ ແມ້ກະທັ່ງຂອງຮຽນ ເຄີຍໄປຕອບຄຳຖາມຍັງບໍ່ໄປ. ຕອບຄຳຖາມເອົາຄະແນນຊີ້ ໜ້າກະດານກະຍັງບໍ່ໄປ ແຕ່ວ່າເດັກນ້ອຍດຽວນີ້ມີຄວາມກ້າຄວາມສາມາດຫຼາຍ. ມື້ນີ້ມາສະແດງອີ່ຫຍັງ ຄືນຸ່ງຊຸດລາວຄັກແທ້? ຟ້ອນລຳວົງ. ຮະ? ຟ້ອນລຳວົງ. ຟ້ອນລຳວົງ. ເປັນເພງລາວຫຼືເພງຝຣັ່ງ? ເພງລາວ. ເພງລາວ. ເວົ້າພາສາຝຣັ່ງໄດ້ບໍ່? ນັບ 1 ຮອດ 10 ໃຫ້ຟັງແດ່. Sept, huit, neuf, dix. Dix ແມ່ນ 10. A ຮອດ B ເດ? A B C D E A B. ສະບາຍດີວ່າແນວໃດ? Bonjour. ຂອບໃຈເດ? Merci. ຂໍເງິນແດ່ເດ? ເກັ່ງຫຼາຍເດີ. ສະບາຍດີເປັນພາສາຝຣັ່ງແດ່. Bonjour. ຮ້ອງໃຫ້ຟັງແດ່ທ່ອນໜຶ່ງ ເພງເພິ່ນຮ້ອງຫັ້ນນະ. On est tous pareils, des jeux de soleil, milliards de musique, de titi en ti. ຊົມພູ້ມາແປໃຫ້ແດ່. ແປບໍ່ໄດ້ ບໍ່ເຂົ້າໃຈ. ໂຮງຮຽນໃດອັນນີ້ນະ? ນາໄຮດຽວ. ນາໄຮດຽວ ຮຽນນຳກັນຫວາ? ແມ່ນ. ໂອ້ ຫ້ອງໃດແລ້ວ? ປ.5. ປ.5 ລຸ້ນອ້າຍ ປ.4. ມື້ນີ້ມາສະແດງຫຍັງມື້ນີ້? ຟ້ອນລຳວົງ. ຟ້ອນເພງຫຍັງ? ເພງລຳວົງລາວ. ຊື່ຫຍັງແດ່? ບິລລີ. ອັນນີ້ເດ? ໃຫ້ຊື່ໂດ. ດຽວເອື້ອຍຊິຫາເຊຍຂອງນ້ອງເດີ. ໂດຍ ສູ້ໆນະ. ບາຍ. ເຫັນຮ້ອງເພງກ່ຽວກັບບັກກະລຳ ມັນແປວ່າຫຍັງ? ປູກຜັກ. ປູກຜັກ. ໂອ້ ອັນນີ້ຫຼັງຈາກຮ້ອງເສັດແລ້ວ ເຮົາຊິຕ້ອງເຮັດຈັ່ງໃດຕໍ່ອັນນີ້? ຕົ້ມກິນ. ເອົາໄປຕົ້ມກິນ. ເມນູໃດມື້ນີ້? ເມນູໃດມື້ນີ້? ສະຫຼັດ. ບໍ່ຮູ້. ອັນນີ້ຊິເປັນເມນູໃດ? ກະຫຼ່ຳ. ກະຫຼ່ຳ. ເອົາໄປຂົ້ວເນາະ. Bonjour. Bonjour. ຂໍເງິນແດ່ວ່າຈັ່ງໃດ? ຂໍເງິນແດ່. ນີ້ ນີ້ ອັນນີ້ເດ? ບ້າຝຣັ່ງ. ກິນເຂົ້າແດ່ວ່າຈັ່ງໃດ? ກິນເຂົ້າແລ້ວຫວາວ່າຈັ່ງໃດ? Manger. Manger. ແດດເລີ່ມອອກແລ້ວພີ່ນ້ອງ. ຕໍ່ໄປເປັນການສະແດງໜູນ້ອຍໝວກແດງ. ນີ້ມີນາຍພານພ້ອມ. ບອກເລີຍ ນາຍພານໂຄດສະບາຍ. ນາຍພານຖືປືນ ປືນສີດນ້ຳບໍ່ນະ? ແມ່ເຖົ້າໂຄດສະບາຍ ບອກເລີຍ. Bonjour. ເຈົ້າຊື່ຫຍັງ? Comment tu t'appelles? Je m'appelle Chloé, ຂ້ອຍຊື່ Chloé. ເຈົ້າຊື່ ລາວຊື່ໂຄເອ. ໂຄເອ ມາລາວດົນແລ້ວຫວາ? Tu es déjà venue dans Laos? C'est la première fois que je viens au Laos. ແມ່ນຕອນແລກທີ່ລາວມາຢູ່ລາວ. ໂອ້ ຄັ້ງແລກບໍ? ອຸ້ຍ ເຈົ້າງາມຫຼາຍ. Elle a dit que t'es très belle. Oh, merci. ຂອບໃຈ. Vous aussi, vous êtes très belle. ແປໃຫ້ຟັງແດ່. ລາວເວົ້າວ່າອັນນັ້ນ ລຳວົງລາວ ເອື້ອຍກໍງາມ. ໂອ້ ຂອບໃຈເດີ. ເອື້ອຍ ລຳວົງລາວມາແລ້ວເອື້ອຍ. ໂດຍ. ທີມພາກັນຟ້ອນເຕັ້ນຫຍັງຫັ້ນນະ ຮ້ອງຫັ້ນນະ ມັນກ່ຽວກັບຫຍັງ? ກ່ຽວກັບວ່າພວກເຮົາທຸກຄົນມີຄືກັນທຸກຢ່າງ ເຊັ່ນ ຫູ ຕາ ດັງ ແຂນ ຂາ. ທີ່ຮ້ອງຂຶ້ນຕົ້ນຫັ້ນນະ ຮ້ອງວ່າແນວໃດເກາະ? ແປວ່າຫຍັງ? ອັນນີ້ແມ່ນຕາ ດິດດົວ ດິດສອງໃຈ ດິດດົວ ດົວແມ່ນມື ດິດ ເອີຍ ນິ້ວມື ດົວ ອອກໄປແມ່ນຕີນ. ໂອ້ ບໍ່ແມ່ນຄຳ ເປັນຄຳເວົ້າທີ່ແບບຄົນລາວເຮົາໃຊ້ທົ່ວໄປເນາະ. ແມ່ນ. ມັນເປັນຄຳສຸພາບເດີພີ່ນ້ອງເດີ ສຳລັບປະເທດລາວ. ອັນນີ້ຫັ້ນບໍ່ແມ່ນການແຂ່ງຂັນເດີ ມັນເປັນການສະແດງເນາະ ເປັນການສະແດງໂຊຄວາມສາມາດຂອງໂຮງຮຽນທີ່ວ່າມີພາສາຝຣັ່ງ ແຕ່ລະໂຮງຮຽນມາສະແດງໂຊນຳກັນເນາະ. ມື້ນີ້ກໍພາມາເບິ່ງເລັກໆນ້ອຍໆເນາະພີ່ນ້ອງເນາະ ກະນ້ອງໆເພິ່ນເຫັນ ນ້ອງໆເຫັນນ້ອງໆເພິ່ນແລ້ວກະດີໃຈ ແລ້ວກະຕື່ນຕັນແຮງເນາະ ແບບ ເອີ ເຂົາເຈົ້າເກັ່ງ ເຂົາເຈົ້າມີຄວາມສາມາດເນາະ ແລ້ວກະຄິດພາບໄປຕອນເຮົາອາຍຸສ່ຳນີ້ ເຮົາຍັງແບບບໍ່ກ້າສ່ຳນີ້ ເຫັນນ້ອງໆເພິ່ນໄດ້ສ່ຳນີ້ກໍຖືວ່າດີໃຈ ຊົມເຊີຍສູ່ຜູ້ສູ່ຄົນເນາະ. ດຽວນ້ອງເອງກໍຊິໄດ້ຂໍຕົວອອກໄປກ່ອນເດີພີ່ນ້ອງເດີ ດຽວຊິພານ້ອງໆໄປເລາະຊອກກິນເຂົ້າກິນນ້ຳກ່ອນ ເພາະວ່າຫິວເຂົ້າ ບໍ່ໄດ້ກິນເຂົ້າແຕ່ເຊົ້າ. ເພິ່ນຊ້ອມດົນບໍ່ກ່ອນຮ້ອງເພງ? ມື້ໜຶ່ງ 1 ເດືອນ. ນ້ອງເດ ຊ້ອມດົນບໍ່? ເທົ່າກັນ. ຄືກັນ ເດືອນໜຶ່ງພຸ້ນນະ. ປາໂທ້ ອັນນີ້ເດ? ເອົາຄົນຝຣັ່ງໄປຢູ່ນຳເດ ກໍເລີຍ ຄົນຝຣັ່ງໄປຢູ່ໂຮງຮຽນຂ້ອຍເດືອນໜຶ່ງ ກໍເລີຍໄດ້ຊ້ອມເດືອນໜຶ່ງ. ໄປໆ ກັບບ້ານກັນພີ່ນ້ອງ. ບອງຊູ ສະບາຍດີອັນນັ້ນນະ. ໂອໂລວາ ບາຍບາຍວ່າຈັ່ງໃດ? ໂອໂລວາ ອາເດີແມງ ໂອໂລວາ ອາເດີແມງ ອາເດີແມງ ເຈີກັນມື້ອື່ນ. ເຮົາຂໍລົບກວນຖ່າຍຮູບແດ່ໄດ້ບໍ່? ໄດ້ເລີຍ. ໂອ້ ສຸພາບແທ້. ແຕ່ຄົນດັງອີກເນາະ. ເອີ ຮູ້ຈັກເອື້ອຍໄດ້ຈັ່ງໃດເນຍ? ອັນນີ້ກໍຄືໂຮງອາຫານເນາະ ຫຼັງຈາກສະແດງແລ້ວເພິ່ນກໍພາກັນມາຊອກກິນ. ຊື່ຫຍັງ? ຊື່ມີນາ. ມີນາ. ພອຍເພັດຫາກັນຍ່າງອອກໄປມື້ກີ້ນີ້ ເຮັດຫຍັງກັບລາວຫວາ? ເຄີຍເຫັນ ເຄີຍເຫັນແຕ່ຢູ່ໃນຕິກຕັອກອະ ບໍ່ເຄີຍເຫັນຕົວແທ້. ຕົວແທ້ເປັນຈັ່ງໃດ? ງາມ. ນີ້ປາກຫວານເນາະ ກັບຜູ້ງາມຄືກັນ. ຂອບໃຈເດີ. ສະໄໝແຕ່ກີ້ນ້ອງຮຽນປະຖົມເນາະ ນ້ອງກໍໄດ້ຮຽນພາສາຝຣັ່ງໄດ໋ ແຕ່ວ່າຕອນນ້ອງຮຽນໄດ້ໄປຊ່ວງໄລຍະໜຶ່ງ ແລ້ວແມ່ນເພິ່ນຍົກເລີກເນາະ ແລ້ວກະໄດ້ຮຽນແຕ່ອັງກິດ ແລ້ວກະພາສາລາວອີ່ຫຍັງໄປເນາະ. ແລ້ວກະຕອນນີ້ບໍ່ຮູ້ເພິ່ນກັບມາຄືນຕອນໃດເນາະ. ຕອນນີ້ລະແມ່ນຮູ້ສຶກວ່ານ້ອງໆເພິ່ນນີ້ກະໄດ້ຮຽນພາສາຝຣັ່ງຄືນນີ້ກະຖືວ່າຫຼາຍແລ້ວເນາະ. ແຕ່ກີ້ລະແມ່ນນ້ອງຮຽນຮອດແຕ່ໜ້ອຍດຽວນະ A B C D ນີ້ 1 ຮອດ 7 ໄດ້ຢູ່ ແລ້ວກະອັນຄຳສັບຄຳເວົ້າໜ້ອຍໆໄດ້ຢູ່ ແຕ່ວ່າລືມໝົດແລ້ວ. ແຕ່ກີ້ຮຽນ ປ.1 ຮອດ ປ.5 ນີ້ແຫຼະ ສ່ວນປະຖົມເນາະ. ແລ້ວກະດຽວນີ້ກະໄດ້ຮຽນຄືກັນ ເດັກນ້ອຍລຸ້ນນີ້ນະ. ຊ່ວງໜຶ່ງນ້ອງຮຽນແລ້ວເຂົາເຈົ້າກໍພາຢຸດພັກເນາະ ນ້ອງຮຽນໄດ້ຮອດປະມານ ປ.2 ຮອດ ປ.3 ປ.4 ນີ້ແຫຼະ ແລ້ວກໍພັກ ປ.5 ໜ້າຈະຍົກເລີກຕອນນ້ອງຮຽນ. ດຽວນີ້ລະແມ່ນເຂົາເຈົ້າຮຽນຄືນເລີຍລະ ປ.1 ຮອດ ປ.5 ເນາະ ແຕ່ວ່າຂຶ້ນ ມ.1 ມ.2 ກະຢຸດໄວ້ເນາະ. ໃຜຢາກຮຽນຕໍ່ກະໜ້າຈະຮຽນໄດ້ ສາມາດເລືອກໄດ້ເນາະ. ກໍຈະມີເປັນໂຮງຮຽນລັດທີ່ວ່າມີເນາະ ກໍຈະມີຕຶກພາສາລາວ ຕຶກພາສາຝຣັ່ງເນາະ ກໍສາມາດຮຽນເສີມ. ແຕ່ວ່າດຽວນີ້ຢູ່ທາງພາກລາວເນາະ ກະຮຽນຫຼາຍພາສາຂຶ້ນເນາະ. ນອກຈາກພາສາຕ່າງດ້າວທີ່ເຮົາຮຽນແລ້ວ ພາສາລາວແລ້ວ ຈະຮຽນເປັນພາສາອັງກິດ ພາສາຝຣັ່ງ ພາສາຈີນເນາະ. ດຽວນີ້ມາແຮງເລີຍກໍຄືພາສາຈີນເນາະ. ຄົນລຸ້ນເຮັດວຽກເຮັດງານ ຫຼືວ່າໃຫຍ່ຂຶ້ນມາໜ້ອຍໜຶ່ງກະຮຽນພາສາຈີນເນາະ. ຄືຊົມພູກໍໄດ້ຮຽນພາສາຈີນແມ່ນບໍ່? ຢູ່ໃສ? ຊົມພູເຄີຍຮຽນພາສາຈີນແມ່ນບໍ່? ເຄີຍ. ສະບາຍດີວ່າຈັ່ງໃດ? ລືມແລ້ວ. ນີຮາວອະ? ນີຮາວ. ກິນເຂົ້າແລ້ວຫວາວ່າຈັ່ງໃດ? 吃饭了吗？ ອໍ ບາຍບາຍ. ກໍບາຍບາຍ ໄຈຈຽນ. ລືມໝົດແລ້ວຕິ? ລືມແລ້ວ ຮຽນຫຼາຍອັນ ຮຽນຫຼາຍອັນໂພດ. ຊົມພູຮຽນຫຍັງແດ່? ຮຽນ ຕອນນີ້ຮຽນພາສາຫວຽດຢູ່ ຫວຽດ ຈີນ ພາສາລາວ ພາສາອັງກິດ ສີ່ອັນ. ສີ່ອັນເລີຍ? ສີ່ອັນ. ອຸ້ຍ ພາສາໄທເດ ບໍ່ໄດ້ຮຽນ ເປັນຫຍັງຄືເວົ້າໄດ້? ເບິ່ງໂທລະທັດ ມັນເວົ້າຄ້າຍໆພາສາລາວ. ອັນນີ້ເດ ພາສາໄທຄືເວົ້າໄດ້? ຟັງແຕ່ເກີດ. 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 ໃຜເປີດໃຫ້ຟັງ? ພໍ່ເປີດໃຫ້ຟັງ. ເອີ ຂໍຕົວໄປກ່ອນແລ້ວເດີພີ່ນ້ອງເດີ ບາຍບາຍ.